ບ້ານຫົວເມືອງ. ສະບາຍດີທຸກຄົນ, ມື້ນີ້ຊິພາໄປຫຼິ້ນບຸນບັ້ງໄຟນະ ບ້ານຫົວເມືອງ. ຄືຊິແມ່ນງານສຸດທ້າຍແຫຼະ, ຄົນກໍເລີ່ມຫຼາຍເດ້. ໂອ້ ເຫັນບໍ່ ບັ້ງໄຟເຂົາຈູດ ຫາກໍເລີກວຽກ. ໄປ ດຽວໄປເບິ່ງພາບບັນຍາກາດໃນໆ ຊິເປັນຈັ່ງໃດ. ຄົນກໍຫຼາຍຢູ່ເນາະ. ໂອ້ ຄົນ ບໍ່ແມ່ນເຂົາຈູດແລ້ວແລ້ວບໍ່ທຸກຄົນນີ້? ເຂົາຄືຫຼັ່ງມາແຫຼະ. ບໍ່ແມ່ນເຂົາຈູດແລ້ວແລ້ວບໍ່ຈັກນະ. ບໍ່ແມ່ນເຂົາຈູດແລ້ວແລ້ວບໍ່ຈັກນະ. ພາມາເບິ່ງບຸນບັ້ງໄຟເດ້ ເຂດເມືອງຈຳພອນນີ້ ເຂດບໍລິເວນເທດສະບານຊຽງຂອງນີ້ ຄືຊິແມ່ນບ້ານສຸດທ້າຍນີ້ແຫຼະ ທີ່ວ່າເພິ່ນຈັດງານເນາະ. ມື້ນີ້ກະວັນທີ 10 ເດືອນ 5 ປີ 2026 ເນາະ, ຖືກວ່າມື້ວັນອາທິດນະ, ພໍດີຖືກເປັນມື້ວັນຢຸດພໍດີເລີຍ. ບ້ານຫົວເມືອງ ເສຍຄ່າພາກບໍ່ຈັກ. ແມ່ນບໍ່ວະ ທາງນີ້ບໍ່ວະ? ຄືຊິບໍ່ຜິດເນາະ. ຄືຊິມາ ຄືຊິບໍ່ແມ່ນທາງຜິດຕິເນາະ. ເພາະວ່າປີແລ້ວນີ້ເພິ່ນກະເຮັດທາງຫຼັງວັດເລີຍນະ. ໂອ້ ຄືວ່າບັນຍາກາດໄດ້ນະ. ແດດກະແດດຊ່ວງຕອນເຊົ້າແດດແຮງ, ແຕ່ວ່າຕົກຕອນແລງມານີ້ບັນຍາກາດໄດ້ຢູ່. ຮ້ອນເລີຍ. ໄປ ແຕ່ບໍ່ຮູ້ວ່າຊິທັນເຂົາອັນນັ້ນຫຼືບໍ່ເດ້. ໂອ້ ໂອ້ ໂອ້. ໂອ້ ທັນຢູ່ ທັນຢູ່ເດ້ທຸກຄົນ. ໄດ້ເຂົ້າຈູດບັ້ງໄຟພໍດີເລີຍ. ໂອ້ ຄົນຫຼາຍອະ ຄົນຫຼາຍຢູ່. ຮະ ເຫັນບໍ່ ເຂົາກຳລັງຈູດ. ບັນຍາກາດ. ຈອກມາກະດູເບິ່ງ ສູນ ຈອກ. ເອົາຂອງໃຫຍ່ໄປແລ້ວ ທັງໃຫຍ່ທັງຍາວໄປແລ້ວ ໄປແລ້ວ ບ່າວໄພແຊງຂອງທີມງານຂອງເຮົາ ບ້ານຫົວເມືອງເຮົາເດີ ເຮຍໃຕ້ເນາະ ເຮຍໃຕ້ເນາະ ຂອງໃຫຍ່ຂອງຍາວຂຶ້ນອາຈານ ຂອງໃຫຍ່ຂອງຍາວບໍ່ທຳມະດາ ດູ ງາມເລີຍ ສອງຕຽມຂຶ້ນ ງາມບັ້ງ ອີກບັ້ງນີ້ທຸກຄົນເອີຍ ບັ້ງໄຟແສນຄືກັນບັ້ງນີ້ກະ ແຕ່ວ່າບັ້ງນັ້ນເຂົາກໍຈະຈູດນະ. ວ່າຈະເປັນທີມງານຂອງເຮຍຄູນເດດເຮົາ ບັ້ງໄຟແສນ ຈັກຄົນຈະຂຶ້ນຫ້າງເນາະ ບັ້ງນີ້ບໍ່ ໂຕນີ້ມັນບັ້ງນີ້ແມ່ນບໍ່ ໂອເຄ. ຖືວ່າທາງເຮຍໂລເພິ່ນກໍເປັນອີກຊຸມໜຶ່ງນະພີ່ນ້ອງ ຊຸມໜຶ່ງ ຊຸມໄກ່ຕີໄກ່ຊົນເດີ ເພາະວ່າເປັນທີມງານອີກໜຶ່ງ ທີມງານໜຶ່ງກໍໄດ້ ທີມງານເຮຍໂລ ເຮຍໂລເຮົາ. ລາລາ ໃສ່ແດ່ເສື້ອ ຈັກໜ້ອຍເຈັບກະເພາະເດ້ຫາເອີຍ. ຈັດໃຫ້ຕາມຂໍເດີ ຕາມຄຳຂໍເດີ ລູກສາວຜົວເຜີ ຜົວເຜີເຈີກັນເດີ ທີມງານບ້ານຫົວເມືອງ ວ່າຈັ່ງໃດ ວ່າຈັ່ງໃດ ບັ້ງໄຟເຮົາ ຕອນນີ້ເພິ່ນວ່າກຳລັງໄຫວ້ຄູ ໄຫວ້ຄູນຳບັ້ງໄຟແສນເຮົາເລີຍ ບໍ່ຕ້ອງເກງໃຈ ທີມງານເຮຍໂລ ເຮຍໂລເຮົາ ຕົ້ນກ້າພາມ ຕົ້ນກ້າພາມເພິ່ນວ່າ ທີມງານເຮຍໂລບ້ານຫົວເມືອງເພິ່ນວ່າ ວັນນີ້ຂໍມີໜ້ອຍ ຄວາມຄຽດປົດປ່ອຍໄປບ້າງເຖີດນາ ມາເຕັ້ນໜ້າຮ້ານ ວ່າຊັ້ນຊະ ເດັກນ້ອຍເຮົາເດີ ເດັກນ້ອຍເຮົາເດີ ອອກຊິໃກ້ໆເດີພີ່ນ້ອງເດີ ເບິ່ງຊ່ອຍກັນເດີ ເບິ່ງຊ່ອຍກັນເດີ ເພາະວ່າມັນອັນຕະລາຍເດີພີ່ນ້ອງເນາະ ມາເຕັ້ນໜ້າຮ້ານ ມີແຕ່ຄົນສວຍໆ ຮ່ຳລວຍ ຮ່ຳ ລວຍກັນທຸກໆຄົນ ສາວຜົວເຜີ ຜູ້ສາວຜົວເຜີ ຢູ່ໃສ ຢູ່ໃສ ຜູ້ສາວຜົວເຜີ ຂໍສຽງໜ້ອຍເດີ ບໍ່ໄດ້ແລກແລ້ວ ທຳແລ້ວຢ່າງໃດ ໃຫ້ມັນສຸກໃຈ ຢ່າໃຫ້ຢ່າດ່າ ຈຶ່ງພາລູກໄປ ບໍ່ມີສົນໃຈ ສັກວັນເດີນາ ຍັງຮັກລູກຜົວຕະຫຼອດເວລາ ພຽງແຕ່ຂໍວ່າ ຜ່ອນຄາຍ ຜ່ອນຄາຍ ເຮັດງານຫຼາຍໆ ມັນຕາຍແນ່ ໆ ມັນມີທາງແກ້ ເອົາລະເວີຍ ສັນດຽວກ່ອນຈະເປັນ ຈັ່ງຄ່ອຍອອກອາການ ຊຸມຜົວເຜີນຳກັນ ໄປແລ້ວ ພີ່ນ້ອງ ໄປແລ້ວ ທີມງານຕົ້ນກ້າ ຕົ້ນກ້າພາມ ທັງເຮຍໂລບ້ານຫົວເມືອງເຮົາກຳລັງເນາະ ພີ່ນ້ອງ ຊ່ວງນີ້ ປະຊາສຳພັນ ປະຊາສຳພັນ ເຮຍໂຕ້ຍເດີ ເຮຍໂຕ້ຍເດີ ຢູ່ໝ່ອງໃດຈະໄດ້ໄປ ເດັກນ້ອຍຢຽບແລ້ວບໍ່ຈັກເດ້ ເຂົາຊິວ່າງເງິນແຫຼະນະ ເອີ ແມ່ນແລ້ວ ເຫັນບໍ່ ນອນຢູ່ ເຂົາວ່າແລ້ວ ເຂົາວ່າແລ້ວ ເອົາ ຖືວ່າດວງເປີເຊັນບາງເອ ແຕ່ວ່າທາງທີມງານຕົ້ນກ້າພາມເຮຍໂລເຮົາເດີ ບ້ານຫົວເມືອງ ບ້ານຫົວເມືອງເຮົານະ ຢູ່ໃສ ຢູ່ໃສ ຜູ້ສາວບໍ່ເມີ ຂໍມື ເວົ້າເຄີຍວ່າ ໄປນຳເສກແລ້ວມັນຈະເປັນຜົນງານເພງພຸ້ນ. ໃຜແຕ່ຍັງບໍ່ທັນໄດ້ບວດ ຄັນບວດແລ້ວຈັກຊິວ່າຈັ່ງໃດ. ບັ້ງໄຟແສນນະທຸກຄົນ. ໂອ້ ຈັ່ງໃດວ່າຈະທີມງານເຮົາ ທີມງານທາງເຮຍຄູເດດເພິ່ນວ່າ ເປັນ ຂ້ອຍກໍມີແຕ່ບັ້ງໃຫຍ່ໆພຸ້ນນະ ຜູ້ສາວກໍມີແຕ່ຜູ້ສາວງາມໆພຸ້ນນະ ທີ່ມາງາມຕາຍແທ້ເນາະ ຜູ້ສາວນີ້ເນາະ. ຊ່ອງໃດນີ້ ເຮົາໄປຕິດຕາມນີ້ ຮະ ຊ່ອງໃດນີ້ ດຽວຊິເອົາລົງໃຫ້ເບິ່ງເນາະ. ຊື່ເພຈ ຊື່ຊ່ອງຫຍັງນະ ຮະ ຊື່ຊ່ອງຫຍັງນະ ຊື່ເພຈ ຊື່ຊ່ອງ ເປັນພາສາ ອັນຢູທູບກັບບ່າວເລັກ ທ່ຽວໄປທົ່ວມາກໍບໍ່ໄດ້ໜີ ເລື່ອງໃດໄດ້ໜີ ນີ້ຍັງຢູ່ແຕ່ບ້ານຫົວເມືອງນີ້ນະ. ນຳກັນເບິ່ງ ໄປນຳກັນເດີ. ຄົນຫຼາຍເລີຍທຸກຄົນເອີຍ. ເອົາ ເຄຍອອກເດີ ເຄຍເດັກນ້ອຍເດີ ເດັກນ້ອຍເດີ ເດັກນ້ອຍເຮົາຫຍັບອອກຊິໃກ້ໆແດ່. ເອົາ ໂອເຄເດີ ເອົາ ຕຽມຕົວມາເລີຍ ນັບເລີຍ ສາມ ສອງ ໜຶ່ງ Music ໄປ. ຢູ່ໃສບາດນີ້ ຊອຍມ້ອຍ ໄຟບໍ່ເຂົ້າເຮັດຈັ່ງໃດ ຮະ ຫຼືວ່າຍັງບໍ່ທັນໄດ້ ຍັງບໍ່? ວ່າຈັ່ງໃດເດີທີມງານເຮົາ ເອົາລະບໍ່ ຫຼືຢ່າງໃດ? ເອົາໃໝ່ບໍ່? ເອົາ ນັບໃໝ່ກັນ ນັບໃໝ່ກັນເລີຍເດີ. ເອົາ ຕຽມຕົວ ຕຽມຕົວ ເອົາ ສາມ ສອງ ໜຶ່ງ ຈວດ. ໄປ. ໄປໄກອີ່ຫຼີ ບັ້ງໄຟ ບັ້ງ ໂອ້ ບັ້ງນະ ເຂົາກໍຈະເອົາຂຶ້ນນະ ແຕ່ວ່າບໍ່ໄດ້ຢູ່ເບິ່ງເນາະ. ບັນຍາກາດຍາມແລງນະທຸກຄົນ. ຂາກັບ ໂອ້ ບັ້ງໄຟຕົກເລີຍນະ. ວ້າວ ຄູ່ຄວັນບັ້ງໄຟຕົກ ແມ່ນ. ຄວັນຈົນຮອດພື້ນເລີຍ. ໂອ້ ບັ້ງໄຟແສນວ່າຈັກນະ. ເອົາ ອັນນີ້ກໍຄວັນມັນແລ້ວນະ ເພາະວ່າເຂົາຊິຈູດແຕ່ພີ້ຂຶ້ນ. ເອົາ ແມ່ນ ໂອ້ໂຫ ມັນມາແຕ່ພຸ້ນ ຄືເຂົາຊິຈູດບັ້ງໄຟຫວາ? ບໍ່ແມ່ນຕິ. ຮະ? ໂອ້ ເຮັດຄວັນກົມໆ.